ອອກລົງໄປເລີຍ. ນີ້ພີ່ນ້ອງ ຂອງຫວານ ຫຼື ນ້ຳຫວານເຮົາເນາະ. ມາພີ່ນ້ອງ ໄຟອ່ານກິນໝາກແຕງຂ້ອຍ. ໂອ້ຍ ຂ້ອຍຢາກກິນໝາກແຕງຢູ່ໃນກະຕ່ານະ. ແຕ່ພຽວປ້າໃຫ້ມັນສຸກພີ່ນ້ອງ ກໍເລີຍນານເຮັດ ເພາະວ່າມັນຍັງບໍ່ສຸກ. ນີ້ກໍກິ່ນຫອມແລ້ວ ເຮົາຊິມາເຮັດອັນຂອງຫວານແຕງໄທສາຄູເນາະ ຕົ້ມສາຄູ ວ່າອັນສາວພຽວເອີ້ນຕອນນ້ອຍໆ ຄືໝາກແຕງຫຼາຍເນາະ ບ້ານສາວພຽວເອີ້ນນະ. ບາງໝ່ອງກະແຕງໄທ ແຕງກິງ ແລ້ວແຕ່ພື້ນທີ່ເນາະພີ່ນ້ອງ ອັນນີ້ເນາະ. ແຕງຫຼາຍ ເອີ້ນຕອນນ້ອຍນະ ໝາກແຕງຫຼາຍ. ຫັ້ນແຫຼະ ມາຕົ້ມສາຄູກ່ອນ. ກໍຖອກລົງໄປເລີຍ ສາຄູຂຽວ. ພໍລະ ຕົ້ມຫຼາຍໆ ມັນຊິອືດຂຶ້ນກໍຫຼາຍອີກ. ຄົນກ່ອນ. ພີ່ນ້ອງ ສາຄູນີ້ເຮົາກະຕົ້ມປະມານ 10 ນາທີເນາະ ແລ້ວຄ່ອຍມາປຸງ ພັກໄວ້ອີກ 15 ນາທີ. ຕົ້ມຈັ່ງຊີ້ລະໄປກ່ອນ 10 ນາທີ ຈັບເວລາກ່ອນ. ໂບໂບ ມຶງມາແຕ່ໃສ? ໂອ້ ພີ່ນ້ອງເອີຍ ບໍ່ຄ່ອຍເຂົ້າກ້ອງແລ້ວໃດ໋ ອັນສະຫາຍນີ້ ໄປເລາະຢ່າງດຽວ ກິນແລ້ວກໍໄປເລາະ ກິນແລ້ວກໍໄປເລາະ ບໍ່ຄືແຕ່ກ່ອນ ບໍ່ເຂົ້າກ້ອງເລີຍ. ດັງແລ້ວຍິງເລີຍໃດ໋. ຮູ້ໄໝ ຮ້ອນກໍຮ້ອນກໍມາມົ້ນ ມາແຕ່ໄປຫຼິ້ນພີ່ນ້ອງ ມາລາຍງານໂຕ ໂດໂດໄປພຸ້ນລະ ແລ່ນເຂົ້າຕາລ່າງ. ນີ້ມາສະແມະ ຢ້ານບໍ່ໄດ້ກິນເຂົ້າ ມາສະແມະກ່ອນ ທຳຄະແນນໄວ້. ໂດໂດ. ຕົ້ມ 10 ນາທີແລ້ວ ເຮົາກໍຊິມາປຸງ ແລ້ວກໍພັກໄວ້ອີກ 15 ນາທີ. ພັກໄວ້ໃນອັນນ້ຳຕົ້ມເກົ່າພຸ້ນນີ້ແຫຼະ ແລ້ວກໍປິດຝາໄວ້ເນາະ ແລ້ວເຮົາຄ່ອຍມາລ້າງ. ນີ້ມັນ ເຮົາກໍຊິມາອັນຕົ້ມນ້ຳກະທິເພື່ອລາດຂອງຫວານ. ນີ້ເປັນນ້ຳກະທິ ເຮົາຈະໄວ້ໃສ່ນ້ຳຫວານເຮົາ. ໂອ້ ມີຮອດນ້ຳກ້ອນ ມີນ້ຳແຂງ ຕ້ອງໃສ່ນ້ຳແຂງເນາະ ເຢັນໆ ຫວານໆ. ອັນນີ້ນ້ຳຕານ. ກັບເກືອ. ໄດ້ລະ. ແຕງຂ້ອຍສຸກຄັກລະ ໂອ້ຍ ສຸກຄັກລະ ຫອມ ແຕງຫຼາຍເນາະ. ເອົາໃນມັນອອກກ່ອນ. ຫວ່ານໃນໄປກະຂຶ້ນຢູ່ເດ້ແຖວນີ້ ແຕ່ບໍ່ເປັນໝາກ ມີແຕ່ເຄືອ ເຄືອນະງາມໆ ເຄືອນະ ແຕ່ໝາກບໍ່ເປັນ. ໂອ້ ໝົດ. ຫອມໆ ພີ່ນ້ອງ ມັນສຸກນະ. ເຮັດໃສ່ຍາມດຳນາເນາະ ຕອນສາວພຽວຍັງນ້ອຍ ແມ່ສາວພຽວໄປກັບເອື້ອຍເນາະ ໄປຈ້າງດຳນາ ແລ້ວເຂົາເຈົ້າມາຂາຍ ກໍຊື້ມາ ຊື້ມາແລ້ວກໍເອົາມາປາດກິນແບບນີ້ລະ ມັນສຸກແລ້ວກໍແຊບແລ້ວ ບໍ່ຕ້ອງໃສ່ຫຍັງ ໃສ່ນ້ຳຕານຫຍັງຫຼາຍຫັ້ນນະ. ມັນສຸກຫວານເດ້ພີ່ນ້ອງ ມັນກໍແລ້ວແຕ່ໝາກມັນເນາະ ບາງໝາກກໍສຸກກໍບໍ່ຫວານ ແລ້ວແຕ່ມັນນັ້ນ. ອັນນີ້ໝາກນີ້ຫວານ ຫອມ. ພີ່ນ້ອງ ສາຄູທີ່ເຮົາແຊ່ໄວ້ຄົບ 15 ນາທີ ແລ້ວກະເອົາມາລ້າງນ້ຳ ໄດ້ແລ້ວລະ. ຮຽບຮ້ອຍ ນີ້ລະຂອງຫວານແບບບ້ານໆ ງ່າຍໆ ຕາມສະໄຕໄທບ້ານ. ມາ ສາຄູ ໝາກແຕງໄທ ໝາກແຕງລາຍ ສຸກຄັກແທ້ເດນີ້ ຫວານແທ້ເດນີ້ພີ່ນ້ອງ. ເອົາລະ ບ້ານໆເຮົາແບບນີ້ ເສຍດາຍບໍ່ມີນ້ຳແຂງ ອັນນ້ຳກະທິນີ້ມັນບໍ່ຄ່ອຍຂາວ ອັນສາວພຽວໃສ່ນ້ຳຕານຊາຍ ໃສ່ນ້ຳຕານຊາຍ ໃສ່ນ້ຳຕານຊາຍແດງ. ຖ້າຈະໃຫ້ມັນຂາວງາມກໍຕ້ອງເປັນນ້ຳຕານຊາຍຂາວເນາະພີ່ນ້ອງ ແຕ່ກໍບໍ່ເປັນຫຍັງ ເຮົາເຮັດກິນເອງ ບໍ່ຕ້ອງຊີຣຽສດອກ. ນີ້ ໂອ້ຍ ນ້ຳແຂງຖິ້ມປະຫຼອກ ບໍ່ມີນ້ຳແຂງ. ເອົາ ກິນຈັ່ງຊີ້ໄປກ່ອນເນາະ ຄ່ອຍກິນນ້ຳແຂງລົງນຳຫຼັງກໍໄດ້ເນາະ. ອ່ະ ຊີມເບິ່ງດູ ນ້ຳລາຍອອກລະ. ນີ້ພີ່ນ້ອງ ຂອງຫວານ ຫຼື ນ້ຳຫວານເຮົາເນາະ ມາເດີ ກິນນຳກັນເຢັນໆເນາະ. ຖ້າມັນເຢັນໆ ຍັງແຊບ ເຢັນໆ ເວລາມັນຫວານ ບໍ່ໄດ້ໃສ່ນ້ຳແຂງ ມັນກໍເລີຍບໍ່ເຢັນ ແຕ່ແຊບຢູ່. ມາພີ່ນ້ອງ ບໍ່ມີນ້ຳກ້ອນ ມັນນະບໍ່ເຢັນ ຖ້າເຢັນນີ້ ອູ້ ສຸດຍອດ ອາກາດຮ້ອນໆ ຮ້ອນອີ່ຫຼີ ຮ້ອນຕັບໂຟງອອກມາຢູ່ເນາະ. ອັນແລ້ວສົງການລະຮ້ອນ ຂ້ອຍລະງຶດວ່າຍາມສົງການຄືຊິມີຄົນປ່ອຍຢູ່ ຕອນສົງການລະອາກາດເຢັນໆ. ເບິ່ງເຂົາເຈົ້າຫຼິ້ນນ້ຳ ຫຼິ້ນນ້ຳຈົນປາກກ່ຳປາກແລ່ກໍຍັງຫຼິ້ນ ຂ້ອຍຢາກຫົວ. ເຮົານະບໍ່ໄດ້ຫຼິ້ນນ້ຳໃສເລີຍໄດ໋ພີ່ນ້ອງ ໄປແຕ່ໄປວັດໄທ ແລ້ວກໍມາ ແລ້ວກໍບໍ່ໄດ້ໄປໃສເລີຍ ຢູ່ແຕ່ບ້ານ ຢູ່ແຕ່ເຮືອນ ຈັກຊິໄປໃສ ບໍ່ມີໝູ່ບໍ່ມີພວກ ຢູ່ແຕ່ເຮືອນນີ້ແຫຼະ. ໂອ້ຍ ອັນນີ້ກໍໄດ້ ກໍຊິປິວເຂົ້າແຕ່ປາກ ທັງກິນທັງຖຽງນຳຜົມ. ກະທິນບໍ່ຄ່ອຍຫວານປານໃດ ພໍດີພໍດີ ຖ້າຫວານຫຼາຍກໍແຫບຄໍ. ນີ້ແຫຼະ ຊິກິນກໍຍັງຕັກເອົາແບບນີ້ໄປໃສ່ຕູ້ເຢັນ ມັນຈັ່ງເຢັນ. ມາພີ່ນ້ອງ ນັ້ນແຫຼະ ໝາກແຕງກໍບໍ່ໄດ້ຊື້ເອົາເດີ ມາແຕ່ອັນນາ ປ່ອຍມັນສຸກກໍພໍດີລະ ເອົາມາເຮັດກິນມື້ນີ້ນະພີ່ນ້ອງເນາະ. ນີ້ແຫຼະ ອາຫານ ອັນຂອງຫວານແບບບ້ານໆນະ ແຕ່ກ່ອນແຮ່ງເຕັກ ແຮ່ງບໍ່ໄດ້ໃສ່ກະທິ ເອົາອັນໝາກແຕງນີ້ມາ ແລ້ວກໍໂຮຍນ້ຳຕານ ແລ້ວກໍຕັກກິນເລີຍ ແຮ່ງບ້ານຄັກອັນນັ້ນນະ. ມາພີ່ນ້ອງ ກິນນຳກັນທຸກໆຄົນເລີຍ. ແລ້ວມື້ນີ້ກໍຂໍຕົວລາໄປກ່ອນເນາະ. ໂດຍ.